ສະບາຍດີທ່ານຜູ້ຊົມທີ່ເຄົາລົບ, ເຮົາຮ້ອຍໂທ ບຸນປອນ ພົມມະຈັກ ໂຄສົກຈາກທາງໂທລະພາບກອງທັບປະຊາຊົນລາວ, ເຊິ່ງມື້ນີ້ຈະນຳພາບັນດາທ່ານມາຕິດຕາມຮັບຊົມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເຊິ່ງໄດ້ຈັດຂຶ້ນຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ເລີ່ມຕັ້ງແຕ່ວັນທີ 28 ຫາ 29 ເມສາ 2026 ນີ້. ທ່ານຜູ້ຊົມ ຖ້າຫວນຄືນກັບໄປໃນອະດີດຈົນເຖິງປັດຈຸບັນ, ແນວລາວສ້າງຊາດກໍຄືແນວລາວອິດສະຫຼະ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 13 ສິງຫາ 1950 ແລະ ແນວລາວສ້າງຊາດໃນປັດຈຸບັນນີ້ ກໍຄືແນວລາວອິດສະຫຼະໃນເມື່ອກ່ອນ ກໍໄດ້ເຮັດພາລະກິດໃນການຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງຈັກກະພັດຕ່າງດ້າວ. ພ້ອມກັນນັ້ນກໍຍັງໄດ້ສືບຕໍ່ໃນການປົກປັກຮັກສາ, ສ້າງສາ, ພັດທະນາປະເທດຊາດຈົນເຖິງປັດຈຸບັນນີ້. ພ້ອມດຽວກັນນັ້ນກໍໄດ້ເຕົ້າໂຮມຄວາມສາມັກຄີຂອງປວງຊົນລາວທັງຊາດ ເພື່ອນຳໄປສູ່ການພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງເປັນກ້າວໆ ແລະ ຕອນນີ້ພິທີທາງການກໍໄດ້ເລີ່ມຂຶ້ນຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 28 ເມສາ 2026 ນີ້ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນປະທານຂອງສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນສູນກາງ, ມີພະເຖລະນຸເຖລະ, ບັນດາການນຳຂັ້ນສູງພັກລັດ, ອະດີດການນຳຂັ້ນສູງພັກລັດ, ຕາງໜ້າອົງການຈັດຕັ້ງມະຫາຊົນຂັ້ນສູນກາງ ແຂວງທົ່ວປະເທດ, ມີບັນດາຜູ້ແທນທັງໝົດ 636 ສະຫາຍ ແລະ ພະສົງ 29 ອົງເຂົ້າຮ່ວມ. ໃນກອງປະຊຸມໄດ້ຍົກໃຫ້ເຫັນໝາກຜົນອັນພົ້ນເດັ່ນໃນໄລຍະ 5 ປີຜ່ານມາ ສະໄໝທີ 11 ໂດຍສະເພາະແມ່ນບົດບາດຂອງແນວລາວສ້າງຊາດ ໃນການເປັນໃຈກາງເຕົ້າໂຮມມະຫາສາມັກຄີທົ່ວປວງຊົນລາວທັງຊາດ, ເຮັດໜ້າທີ່ປະສານສົມທົບກັບອົງການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນ, ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຜະລິດເພື່ອແກ້ໄຂຄວາມທຸກຍາກ, ການສ້າງຄອບຄົວ, ບ້ານສາມັກຄີປອງດອງ, ເຊິ່ງກໍ່ໃຫ້ເກີດມີບັນຍາກາດໃໝ່ ແລະ ໃບໜ້າໃໝ່ ໃນການປະຕິບັດວຽກງານແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. ນອກນັ້ນຍັງເປັນສູນກາງໂຄສະນາສຶກສາອົບຮົມໃຫ້ປະຊາຊົນເຄົາລົບລັດຖະທຳມະນູນ ແລະ ກົດໝາຍ, ມະຕິຄຳສັ່ງຂອງພັກລັດ, ຕະຫຼອດຮອດປຸກລະດົມທົ່ວສັງຄົມ ທັງພາຍໃນ ແລະ ຕ່າງປະເທດ ໃຫ້ການຊ່ວຍເຫຼືອເຂົ້າໃນການຕ້ານພະຍາດລະບາດ ແລະ ໄພພິບັດທຳມະຊາດຕ່າງໆ. ກອງປະຊຸມໃຫຍ່ຄັ້ງທີ 12 ນີ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນີ້ແມ່ນເສັ້ນໄໝແດງສອດຫ້ອຍແຕ່ຕົ້ນຕະຫຼອດປາຍ ທຸກການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງແນວລາວສ້າງຊາດທຸກຂັ້ນ ໃນຕະຫຼອດສະໄໝທີ 12. ກອງປະຊຸມໃຫຍ່ໃນຄັ້ງນີ້ຈະໄດ້ພິຈາລະນາ ແລະ ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາອົງການແນວລາວສ້າງຊາດ, ກົດລະບຽບແນວລາວສ້າງຊາດສະໄໝທີ 12, ຮ່າງບົດສຳຫຼວດການນຳພາລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 11 ໄລຍະ 5 ປີຜ່ານມາ, ຮັບຮອງເອົາການສະເໜີແຕ່ງຕັ້ງ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12, ປະທານ, ຮອງປະທານຄະນະປະຈຳ ແລະ ປະທານກວດກາສູນກາງແນວລາວສ້າງຊາດສະໄໝທີ 12. ໂຄງປະກອບບຸກຄະລາກອນມີລັກສະນະກວ້າງຂວາງຫຼາກຫຼາຍ ແລະ ຈຳນວນທີ່ເພີ່ມຂຶ້ນ ເພື່ອປະຕິບັດພາລະບົດບາດສຳຄັນທາງການເມືອງທີ່ເປັນຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດໄວ, ຜູ້ຊົງຄຸນວຸດທິ, ນັກຮຽນຮູ້ປັນຍາຊົນໃນຂອບເຂດທົ່ວປະເທດ, ນັບທັງພີ່ນ້ອງຄົນລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດລາວ, ທີ່ມີຄວາມສາມັກຄີເປັນປຶກແຜ່ນ. ມີນ້ຳໃຈຮັກຊາດອັນດູດດື່ມ ແລະ ມີຄວາມບໍລິສຸດຜຸດຜ່ອງຕໍ່ພາລະກິດປະຕິວັດທີ່ຍາດມາໄດ້. ພ້ອມນີ້ຍັງຈະໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ຈຳນວນໜຶ່ງ ເພື່ອຖອດຖອນບົດຮຽນຈາກຂົງເຂດຕ່າງໆ, ການງານຮ່ວມກັບແນວໂຮມ ເພື່ອເຕົ້າໂຮມກຳລັງແຮງສັງລວມເຂົ້າໃນຂະບວນການວຽກງານຕົວຈິງຂອງພັກລັດໃນ 5 ປີຕໍ່ໜ້າ. ຮັບຊົມການດຳເນີນກອງປະຊຸມຜູ້ແທນທົ່ວປະເທດຂອງແນວລາວສ້າງຊາດຄັ້ງທີ 12 ເດີນທາງມາຢູ່ໃນປັດຈຸບັນນີ້ກໍໃກ້ທີ່ຈະໄດ້ສິ້ນສຸດລົງແລ້ວ, ແຕ່ວ່າບັນດາທ່ານກໍສາມາດຕິດຕາມຮັບຊົມພິທີປິດໄດ້ໃນມື້ອື່ນ ກໍຄືໃນວັນທີ 29 ເມສາ 2026 ນີ້. ແລະ ມື້ນີ້ຕ້ອງຂໍຂອບໃຈກັບບັນດາທ່ານທີ່ໃຫ້ກຽດໃນການຕິດຕາມຮັບຊົມຂໍ້ມູນຂ່າວສານຈາກທາງໂທລະພາບກອງທັບປະຊາຊົນລາວ ແລະ ໃນມື້ອື່ນພວກເຮົາກໍຈະສືບຕໍ່ໃນການດຳເນີນ ແລະ ກໍລາຍງານພິທີປິດໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເຮົາຮ້ອຍໂທ ບຸນປອນ ພົມຈັກ ພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.